ເອົາ ມັນຕ້ອງມີຄວາມນ້ອຍໃຈ ມີຄວາມຮູ້ສຶກເສຍໃຈແຫຼະ ມັນຕ້ອງນ້ຳຕາເຖິງໄຫຼ. ກິນເຂົ້າແລ້ວມື້ນີ້ ມາກິນເຂົ້າເຮືອນແມ່ແລ້ວມື້ນີ້ ເພາະວັນເກີດລູກ ແມ່ລູກແລ້ວວ່າມື້ນີ້. ອາຍຸເທົ່າໃດປີນີ້? 17 ປີເຕັມ. 17 ປີເຕັມເລີຍ. 17 ປີເຕັມມື້ນີ້ເລີຍເນາະຫຼ້າເນາະ. ໂດຍ. ວັນເກີດ ຖາມອີ່ຫຼີ ຖ້າຂໍໄດ້ ຢາກຂໍຫຍັງ? ຢາກຂໍຫຍັງ? ຫຶ? ບໍ່ບອກ. ເອົາເນາະ ບໍ່ບຸນເນາະ ເຈົ້າ. ບ່າວບຸນເອີຍ ບ່າວບຸນ ວັນເກີດນ້ອງນີ້ ນ້ອງອັນວ່າບໍ່ມີເງິນຈັດວັນເກີດແນ່ ນ້ຳຕາໄຫຼ. ໄຫ້ຫຍັງນະ? ຮະ? ບໍ່ມີຫຍັງ. ຢ່າບອກເດີວ່າວັນເກີດ ເຈົ້າຕີນ້ອງບໍ່? ໃຜ? ເຈົ້າຫັ້ນຕີນ້ອງບໍ່ຈັກ. ບໍ່ຫົວ. ນ້ອງຄືໄຫ້ຊະ? ໂດຍ ສະບາຍດີ. ເອົາ ອີ່ຫຼີເດ້ນີ້ ໄຫ້ນ້ຳຕາພັງຍາວໆຢູ່ ເປັນຫຍັງນະ? ເວົ້າອີ່ຫຼີຖາມ. ໃຫ້ຫຼ້າ ສະບາຍດີພີ່ນ້ອງແດ່. ເປັນຫຍັງຄືໄຫ້ນະ? ຫຶ? ແມ່ນບໍ່? ບໍ່ຫົວ. ຈັນເປັນຫຍັງ? ບໍ່ຮູ້ຄືກັນ. ນ້ຳຕາມັນຢາກອອກ. ບໍ່ແມ່ນນະ ເຈົ້າວ່ານ້ອຍອົກນ້ອຍໃຈເລື່ອງຫຍັງບຸນີ້ບໍ່? ໄດ້ຫຍັງນ້ຳຕາ. ນັ້ນນະ ໝູ່ກະ ມີແນວ ມີແນວແລ້ວ ມີແນວແລ້ວພີ່ນ້ອງເອີຍ. ບໍ່ນາງ ເຈົ້າວ່າຢາກໄດ້ເຄ້ກບໍ່ຈັກ ວັນເກີດບໍ່ມື້ນີ້ນະ? ວັນເກີດ. ເອົ້າ Happy birthday Day to you. ເອົ້າ ມັນບໍ່ມີ ມັນບໍ່ມີເຄ້ກ ມັນບໍ່ມີເຄ້ກເນາະ. ກະໄພນີ້. ເອີ ກະໄພ ແມ່ນົມ ໃຫ້ຢືມກະໄພເຈົ້າແດ່ ແມ່ນົມ. ມີທຽນບໍ່? ເອົາກະໄພເອົາ ທຽນມັນຄືບໍ່ພົກ. ກະໄພເອົາເນາະ. ໂດຍ ເອົາ ສະບາຍດີເດີ ສະບາຍດີ. ໂດຍເນາະ ເປີດຄລິບມາເຫັນອີ່ຫຼ້າຈັນໄຫ້ ພີ່ນ້ອງເອີຍ. ເປັນຫຍັງນາງ ເວົ້າອີ່ຫຼີ ຄັນມີໃດໃຫ້ຊ່ອຍກໍຊິຊ່ອຍເດີເຮີ້ຍ ເນາະແມ່ເນາະ. ແມ່ ແມ່ ລູກສາວຫຼ້າເຈົ້າເປັນຫຍັງຄືໄຫ້ແມ່? ໂທລະສັບເພແລ້ວລູກ. ເອົາຄືນມາຊະກ່ອນ ທີ່ວ່າຊິເອົາດົນພື້ນມາໃຫ້ເປົ່ານະ. One, two, three. Happy birthday to you. Happy birthday to you. ໂອ້ຍ ແປງຟັນຢູ່ບໍ່ເຈົ້າ? ໂດຍ ເປັນຍັງໄງເນາະ? ໂດຍ ໂດຍ ເປົ່າແລ້ວເດ້ເນາະ. ບໍ່ວ່າ ບໍ່ຮູ້ສາເຫດ ພີ່ນ້ອງເອີຍເນາະ ບໍ່ຮູ້ສາເຫດ. ເວົ້າອີ່ຫຼີ ເພິ່ນນັ່ງຢູ່ກັບອ້າຍກັບນ້ອງ ແບບວ່ານ້ຳຕາຄືຍາວໆ. ໂດຍ ເຈົ້າວ່າອ້າຍຮັກເວົ້າໃຫ້ເສົ້າບໍ່ ຈັກຮັກບໍ່? ເຈົ້າເວົ້າຫຍັງໃຫ້ນ້ອງເສົ້ານະ? ບໍ່ໄດ້ເວົ້າຫຍັງເນາະ. ຄືເສົ້າແທ້ສາຈັນ ນະ ຍັງບໍ່ຢຸດອີກ. ເອົາ ເວົ້າອີ່ຫຼີ ຄັນຊັ້ນຊິໄປເຊໂປນ ຊິຊື້ເຄ້ກມາໃຫ້ດອກໄປ. ບໍ່ເປັນຫຍັງ. ບໍ່ນາ ເຈົ້າວ່າຢາກຈັດວັນເກີດບໍ່ຈັກດອກ ອັນນີ້ນະ ບໍ່. ບໍ່. ສ່ຳກຳປັ້ນນີ້ກໍໄດ້ແລ້ວວ່າເຄ້ກນະ. ສົມກັບໂຕເດ້ ໂຕນ້ອຍ ໄດ້ບໍ່? ບອກບໍ່ໄດ້ເດ້ ບອກບໍ່ໄດ້ເດ້ ບອກ. ເອົາ ມັນຕ້ອງມີຄວາມນ້ອຍໃຈ ມີຄວາມຮູ້ສຶກເສຍໃຈແຫຼະ ມັນຕ້ອງນ້ຳຕາເຖິງໄຫຼ. ກິນເຂົ້າແລ້ວມື້ນີ້ ມາກິນເຂົ້າເຮືອນແມ່ແລ້ວມື້ນີ້ ເພາະວັນເກີດລູກ ແມ່ລູກແລ້ວວ່າມື້ນີ້. ອາຍຸເທົ່າໃດປີນີ້? 17 ປີເຕັມ. 17 ປີເຕັມເລີຍ. 17 ປີເຕັມມື້ນີ້ເລີຍເນາະຫຼ້າເນາະ. ໂດຍ. ວັນເກີດ ຖາມອີ່ຫຼີ ຖ້າຂໍໄດ້ ຢາກຂໍຫຍັງ? ຢາກຂໍຫຍັງ? ຫຶ? ບໍ່ບອກ. ເອົາເນາະ ບໍ່ບຸນເນາະ ເຈົ້າ. ບ່າວບຸນເອີຍ ບ່າວບຸນ ວັນເກີດນ້ອງນີ້ ນ້ອງອັນວ່າ ບໍ່ມີເງິນຈັດວັນເກີດ ແນ່ນ້ຳຕາໄຫຼໂຄບໆຢູ່ຫັ້ນນະ. ບໍ່ແມ່ນບໍ່? ໂດຍ. ບໍ່ແມ່ນກະ ໂຕນີ້ຜ່ານໄປຊະພີ່ນ້ອງເອີຍ. ເລື່ອງຫຍັງຊະ ເລື່ອງຫຍັງ? ມີຫຼາຍເລື່ອງ ມີຫຼາຍເລື່ອງ. ຫຼັກໆທີ່ເຮັດໃຫ້ນ້ຳຕາໄຫຼມື້ນີ້ເລື່ອງຫຍັງ? ເອົາ ບອກໄດ້ບໍ່? ບອກໄດ້ບໍ່? ຕຶກດອກໄດ້ໂທລະສັບຄືແຊວ. ແປງໂທລະສັບບໍ່? ໃຊ່ວ່າມັນໄລ່ໄດ້ຊະ? ໃຊ່ເຈົ້າວ່າໂທລະສັບເຈົ້າໄດ້ແລ້ວ? ຍັງບໍ່ໄດ້ຢູ່. ໄດ້ແຕ່ວ່າສັກບໍ່ເຂົ້າ ແຕ່ ມື້ ຄືນນີ້ຍັງເຂົ້າຢູ່ ແຕ່ວ່າມື້ນີ້ບໍ່ໄດ້. ມື້ຄືນນີ້ໄດ້ຢູ່ ໂດຍ ແຕ່ຕອນເຊົ້າບໍ່ໄດ້ແລ້ວ. ມັນກໍບໍ່ໄດ້ຄືເກົ່າແຫຼະ ຄັນແບບນັ້ນເວົ້າ. ຢ່າບອກໄດ້ວ່າໃຫ້ເລື່ອງນີ້ນີ້. ອໍ ໃຫ້ນ້ອງເພິ່ນມາເບິ່ງໃຫ້. ໃນຫາງນີ້ ມາກຈັ່ງໃດ. ອໍ ເພິ່ນເອົາໂທລະສັບໄປເບິ່ງໃຫ້ ໄປສ້ອມເຊໂປນບໍ່? ໂດຍ. ໂດຍ ຜູ້ບ່າວບໍ່? ນ້ອງເພິ່ນວ່າເພິ່ນຈອງແລ້ວ ວ່າຊັ້ນ ຜູ້ນີ້ເພິ່ນຈອງແລ້ວ. ມັນກໍສ່ຳອ້າຍນ້ອງກັນ. ຮະ? ມັນກໍສ່ຳອ້າຍນ້ອງກັນ. ສ່ຳພີ່ສ່ຳນ້ອງກັນ. ອັນນີ້ຝາກເຂົາເຈົ້າໄປເບິ່ງອັນສ້ອມໃຫ້ບໍ່? ແມ່ໜຸ່ມເຮັດຫຍັງກິນບໍ່ບຸນ? ຂົ້ວໝູບໍ່? ອໍ ໂດຍ ຖາມລູກສາວບໍ່ຄ່ອຍຮູ້ເລື່ອງປານໃດ ຊິຂຶ້ນໄປຖາມແມ່ໜຸ່ມດອກເນາະ. ເພິ່ນເກີດເວລາໃດຍາມໃດ ຄືໃຈນ້ອຍແທ້ເນາະ ບໍ່ບຸນເນາະ. ໄປຖາມແມ່ໜຸ່ມພຸ້ນດອກ ພີ່ນ້ອງເອີຍເນາະ. ທາງແມ່ໜຸ່ມກຳລັງແຕ່ງກິນຢູ່. ໂອ້ ໂດຍ. ມີແຕ່ເຖົ້າແມ່ນີ້ແຫຼະ ພີ່ນ້ອງເອີຍ ມາແຕ່ລະເທື່ອສຽງສັບໜູສັບໄນສັບ ຊີ້ນໝູຫັ້ນແຫຼະ ແມ່ເຮັດກິນ. ຊີ້ນໝູແຕ່ມື້ວານນີ້ນະ. ໂດຍ. ໂອ້ຍ ໂດຍ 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 ໃສ່ຕູ້ເຢັນນັ້ນແຫຼະ. ໂດຍ ເອົາ ຫົວ ຢ່າຂັດໃຈເດີມື້ນີ້ເດີ ຊິມີລາງວັນເອົາໃຫ້ໄດ໋ມື້ນີ້ນະ. ໂດຍ ຍິ້ມໃຫ້ກັນໄດ້ ຢ່າໃຫ້ຄືນ້ອງຈັນໄດ໋. ດຽວ ຄັນລຸງມີລາງວັນໃຫ້ນີ້ ຊິຈັດວັນເກີດໃຫ້ນ້ອງຢູ່ບໍ່ມື້ແລງນີ້? ຮະ? ບໍ່ຮູ້. ເອົາແລ້ວໝໍນີ້ ອັນວ່າຫົວກັບອັນວ່າຈັນນີ້ຫ່າງກັນຈັກປີນາງ? 2 ປີ. 2 ປີ. ຕອນນ້ອງເກີດນີ້ຈຳໄດ້ຢູ່ບໍ່? ຈຳຍັງບໍ່ໄດ້ບໍ່ ເວລາຕອນເພິ່ນເກີດ ວ່າເພິ່ນເກີດຕອນເວລາກາງຄືນກາງເວັນ? ໂດຍ ໂອ້ ເອົາຫົວຈຳບໍ່ໄດ້ດອກ ຕ້ອງຖາມແມ່ໜຸ່ມ. ແມ່ກໍບໍ່. ໂດຍ ບໍ່ແມ່? ໂດຍ. ແມ່ຈຳໄດ້ຢູ່ບໍ່ ຈັນເກີດນີ້ ເກີດຍາມເວັນ ຍາມມື້ຄືນ? ມື້ຄືນ. ຍາມມື້ຄືນ. ໂດຍ. ອໍ ມື້ນີ້ເລີຍເນາະແມ່ເນາະ. ໂດຍ. ວັນທີ 28 ໂດຍ. ເດືອນທັນວານີ້ເນາະ. ໂດຍ. ໝາຍຄວາມວ່ານ້ອງປີນີ້ນີ້ຄົບ 17 ປີເຕັມເລີຍມື້ນີ້ນີ້. ໂດຍ. ໂອ້ ໂດຍ ໂດຍ. ວັນເກີດລູກສາວໄດ້ຈັດວັນເກີດໃຫ້ຢູ່ບໍ່ມື້ນີ້? ຊິຈັດຢູ່ບໍ່? ຈັດຢູ່. ຈັດຢູ່. ອີແມ່ລາວກໍຕຽມໄວ້ຄືກັນ. ແມ່ກິນເຄ້ກຢູ່ບໍ່ແມ່ນີ້? ກິນຢູ່ບໍ່ເຄ້ກ ອັນທີ່ວ່າຈັດວັນເກີດແລ້ວເຂົາເຈົ້າເປົ່າຂະໜົມອີ່ຫຍັງ? ເຮີ້ຍ ບ້ານໂຕເອີ້ນວ່າຫຍັງ? ເຄ້ກຄືກັນເນາະ. ຈັດກິນໃຫ້ໄດ້ນີ້. ບໍ່. ຍັງບໍ່ໄດ້ລ້າງ. ຍັງບໍ່ໄດ້ລ້າງ. ຂົ້ວໝູໃສ່ໜໍ່ໄມ້ສົ້ມ. ໂອ້ ແຊບແທ້ໆເດ້ນີ້ນະ. ມັນປູກແລ້ວລະບໍ່ແມ່? ຍັງ. ຍັງບໍ່ທັນແລ້ວຊ້ຳ. ໂດຍ. ມີແຕ່ສອງມື້ຫັ້ນປູກ ຍັງວຽກເຮືອນນ້ອງຫັ້ນເດ້. ອໍ ອັນເພິ່ນຊິແຕ່ງງານນະເນາະແມ່ເນາະ. ໂດຍ. ໂດຍ. ອັນນີ້ ອັນນັ້ນນະຫຼານສາວບໍ່ແມ່? ໂດຍ. ພີ່ນ້ອງທັງ ທັງພໍ່ ທັງພໍ່. ໂດຍ. ອໍ ພີ່ທັງພໍ່. ໂດຍ ໂດຍ. ເອົາ ພີ່ນ້ອງເອີຍ ເກີດຍາມມື້ຄືນເນາະແມ່ເນາະ. ໂດຍ. ໂອ້ຍ ຄືໃຈນ້ອຍແທ້ເຮີ້ຍ ຄົນຫຍັງຍາມມື້ຄືນຄືໃຈນ້ອຍແທ້. ວັນອາທິດມື້ນີ້ ເພິ່ນເກີດວັນຫຍັງແມ່? ແມ່ເກີດອັນ ມາເລີຍ ມາຈັດ ມາຈັດນີ້ເດ້ ນັ້ນນະ ວັນຈັນນີ້ແຫຼະເກີດ. ອໍ ອາຈານເກີດວັນຈັນ. ໂດຍ ມັນເລື່ອນໄປມື້ໜຶ່ງເນາະ. ປີນີ້ນີ້ຕົງວັນອາທິດ ເກືອບແມ່ນຕົງວັນຈັນ. ວັນຈັນກະໃສ່ຊື່ກັບວັນຈັນ. ອໍ ເກີດວັນຈັນໃສ່ຊື່ວັນຈັນເລີຍ. ໂດຍ ຫົວໂຕເກີດວັນຫຍັງລະ? ນັ້ນຄືວັນສຸກ. ແນ່ໆ ຮະ ຖ້າແມ່ໜຸ່ມບໍ່ຢູ່ນີ້ ຫຼົງມື້ຫຼົງວັນໄດ້ໂຕຫັ້ນໃດ. ເອີ ອໍ ຖ້າພໍ່ນະຈົດເນາະ. ໂດຍ ຮັກອາຍຸເທົ່າໃດລະ? ຫົວເກີດຫັ້ນ 4 ໂມງ. ໄອ້ຫົວເກີດ 4 ໂມງ 4 ໂມງແລງນີ້ບໍ່ແມ່? ໂດຍ 4 ໂມງຄືນນີ້ແຫຼະ. ອໍ 4 ໂມງຄືນ. ໂດຍ ຄົນຕັບດຽວຕົວຊັ້ນນີ້ນະ. ໃຜຊິຫຼາຍຕັບຕອນນັ້ນເນາະ ຕັບດຽວກັນເນາະ ໃຜເນາະ. ເອົາ ຍັງບໍ່ໄດ້ຕອບລຸງຢູ່ເດ້ນາງ. ອາຍຸເທົ່າໃດຈັກລູກ? ຈຳບໍ່ໄດ້. ໂອ້ຍ ເດົາເນາະ. ເກີດປີດຽວ ກັບໃຜ? ອັນນີ້ບໍ? ຂ້ອຍເກີດເດືອນ 4 ລາວເກີດເດືອນ 7. ລາວເກີດເດືອນ 7 ຜ່ານມາແລ້ວ. ໝາຍຄວາມວ່າອີຫຼ້ານີ້ 17 ປີກວ່າແລ້ວ. ອັນນີ້ເດືອນ 7. ອັນນີ້ເດືອນ 7 ເນາະ. ໂອ້ຍ ອັນນີ້ກໍເດືອນ 4. ອັນນີ້ເດືອນ 4 ໃກ້ຊິຮອດນີ້ແລ້ວເນາະ. ຢູ່ໃຫ້ຮອດວັນເກີດກ່ອນເນາະ ຈະໄປເຮັດວຽກເດີ. ວັນເກີດ ຮອດວັນເກີດກໍບໍ່ມີເງິນຊິຈັດວັນເກີດ. ເອົ້າ ຢ່າເວົ້າຊັ້ນແມ້ເຮີ້ຍ. ມີຢູ່ເດ້ໃນກະເປົານີ້ ມີຢູ່ເດ້. ແຕ່ລະປີກໍບໍ່ເຄີຍຈັດວັນເກີດ. ບໍ່ເຄີຍຈັດຈັກເທື່ອ. ເຈົ້າໄດ້ເທົ່າໃດ? ບໍ່ເຄີຍ ຕັ້ງແຕ່ເກີດມາບໍ່ເຄີຍ. ຕັ້ງແຕ່ເກີດມາບໍ່ເຄີຍຈັດວັນເກີດຈັກເທື່ອ. ຈັນເຄີຍຈັດຢູ່ບໍ່? ຈັນກໍບໍ່ເຄີຍ. ຊິຊື້ເຄ້ກຈັກປອນມາຈັດວັນເກີດນ້ອງມື້ແລງ? ຮະ? ປອນດຽວ. ກໍ ໝູກະທະຈັກຊຸດໃຫ້? ເອົ້າ ໝູກະທະຈັກຊຸດ? ບໍ່ມີເງິນເດ້. ເອົ້າ ບໍ່ມີຈັ່ງໃດກໍຍັງເວົ້າຢູ່. ດຽວຊິມີລາງວັນພິເສດໃຫ້ຢູ່ນານີ້ນະ. ແທ້ໄດ໋ນີ້ ນີ້ເວົ້າອີ່ຫຼີເດ້ນີ້. ໂອ້ ຍິ້ມ ຍິ້ມຈົນປາກຈົນສຸດຫູມື້ນີ້ນະ. ໂອ້ ໝາຍຄວາມວ່າຮູ້ມາໃນຕົວນີ້ບໍ? ຮູ້ຫຍັງ ຮູ້ຫຍັງ? ໂຕຮູ້ຫຍັງ? ເວົ້າມາຕົງໆເລີຍ ຊິໄດ້ບອກຕາມຄວາມເປັນຈິງນີ້ບໍ? ຮູ້ແລ້ວ. ໂອ້ໂຫຍ ພີ່ນ້ອງເອີຍ. ບໍ່ຮູ້ວ່າຫຍັງ. ບໍ່ມີຄວາມຕື່ນເຕັ້ນຫຍັງເລີຍບາດທີນີ້ນະ. ໂອ້ ຈັ່ງພໍເດີກ ອັນນີ້ນະ. ໂດຍ ຄຸຍກັບເພິ່ນຢູ່ບໍ່? ໂດຍ. ອໍ ເຖິງອ້າຍຜູ້ເພິ່ນຊື້ໄກ່ມາໃຫ້ລ້ຽງຕອນນັ້ນເນາະ ແມ່ນບໍ່ລະ? ແມ່ນບໍ່? ເພິ່ນກໍຢາກຊ່ອຍ. ເອົາ ເພິ່ນບໍ່ຢາກຊ່ອຍຊິໄປໃສ? ໜ້າເສົ້າຄືໄກ່ຖືກພາກນີ້ ໃຜຊິບໍ່ຢາກຊ່ອຍ? ຖ້າລຸງມີເງິນລຸງກໍຊິຊ່ອຍຢູ່ດອກ. ບໍ່ຕິເພິ່ນແຫຼະ ຄືໄກ່ຖືກພາກນີ້ເວີຍ ເຮັດໜ້າກໍເຮັດເຊເວຢູ່ເນາະແມ່ເນາະ. ອ້າຍລາວກໍຊ່ອຍ ອ້າຍລາວກໍສົ່ງເງິນມາໃຫ້ໃຊ້. ອໍ ອໍ ອ້າຍເພິ່ນເຄີຍຊ່ອຍ. ເຊື່ອແລ້ວ ຮັກ ເວົ້າດີ ຢາກໄປສອນກຸ້ງແບບນັ້ນໄວ້ ຢາກສອນເປັນບໍ່? ເຈົ້າເຫັນບໍ່ນ້ອງໆສອນກຸ້ງ? ຫັ້ນເດ້ ນ້ອງໆສອນຊິແຊວຢູ່ນະ. ມັນບໍ່ມີກຸ້ງ. ບໍ່ມີບໍ່? ມັນມີແຕ່ຫອຍ. ມີແຕ່ຫອຍ. ປີງສ່ຳນີ້ ໂອ້ຍ ຢ້ານນະ. ໂອ້ ປີງຫຼາຍບໍ່? ແມ່ນ ມັນສອນນ້ຳເຊມັນກໍໄດ້. ສອນນ້ຳເຊໄດ້ບໍ່? ແຕ່ວ່າຍາມນີ້ມັນໜາວນະ ປະມານຍາມເດືອນ 5. ໂອ້ ຍາມນີ້ກໍບໍ່ໜາວປານໃດດອກ. ເວົ້າ ມັນກໍໜາວຕົວະ. ອັນນີ້ກໍນ້ອງຂອງພໍ່. ອັນນີ້ນ້ອງຂອງພໍ່. ໂດຍ. ພີ່ນ້ອງກັນ. ໂດຍ. ພີ່ໆຫັ້ນນະ. ໄປເວົ້າຈັ່ງໃດຮະ? ວ່າໄປເວົ້າຈັ່ງໃດໃຫ້ນ້ອງໄຫ້ນະ? ບໍ່ໄດ້ເວົ້າຫຍັງ. ແທ້? ເອົ້າ ແທ້ ຊິຜິດກັນເລື່ອງຫຍັງ? ເຮົາຊິໄປຮູ້ບໍ່? ເວລາລາວນັ້ນລາວຢາກໄຫ້ ລາວກໍໄຫ້. ເວລາ ໂທລະສັບ ໂທລະສັບເພ ໂທລະສັບເພລົງໄປເຮັດໜ້າເຊເວຢູ່ແປັບດຽວ ນ້ຳຕາພັງຍາວໆ. ພໍ່ລາວກໍສົ່ງເງິນມາໃຫ້ເດ້ ບ່າວບຸນກໍໃຫ້ເລີຍ ໄດ້ 1,000 ໄປແລກເອົາ ກໍໄປແປງໂທລະສັບ 6 ແສນ 6 ແສນ. ບ່າວບຸນສາລະວັນນີ້ບໍ່? ມັນເກີດ ມັນເກີດນະ. ເອີ ຢາກຈັດວັນເກີດ ຈັດວັນເກີດແດ່ ຢາກແປງໂທລະສັບແດ່. ຢາກຈັດວັນເກີດແດ່ ຢາກແປງໂທລະສັບແດ່. ແລ້ວກໍຄິດຫຼາຍແລ້ວນ້ຳຕາໄຫຼ. ໂອ້ ຄິດສອງທາງສາມທາງ. ໂອ້ ຮູ້ແລ້ວທີ່ໄປທີ່ມາຊັ້ນນະ. ເອົາ ຊິອອກຊ່ອຍດອກເຄ້ກກ້ອນໜຶ່ງເດີ ຈັກປະມານຈັກ 50 ພັນນັ້ນລະເດີ. ຫຸ້ນກັບໄອ້ຫົວເດ້ ນ້ອງຫົວເນາະ ໂຕ 100,000 ອ້າຍ 50 ພັນ ໄປກ້ອນໜຶ່ງ. ອໍ ມື້ຄືນນີ້ບໍ່ໄດ້ຫຼິ້ນໂທລະສັບ ກໍເລີຍນ້ອຍໃຈ. ແມ່ນ. ປາໂທ້ ໂດຍ ໝູ່ຫຼິ້ນກໍບໍ່ໄດ້ຫຼິ້ນກໍນອນ. ນອນແລ້ວກໍໄຫ້ ນອນແລ້ວກໍໄຫ້. ຄືນນີ້ກໍໄຫ້. ມື້ແລງນີ້ ເຂົາເຈົ້າງານຢູ່ບໍ່ນາງ ງານແຕ່ງ? ບໍ່ໄດ້ງານບໍ່? ມື້ອື່ນຕິ. ອໍ ກໍນຶກວ່າເອົາແຕ່ມື້ແລງນີ້ຮອດມື້ອື່ນ ບໍ່ແມ່ນບໍ່? ບໍ່ ມື້ອື່ນ ມື້ອື່ນຈົນຮອດຄ່ຳແຈ້ງ ຈົນເຂົາໄປສົ່ງນາງຢູ່. ໄດ້ຜົວເປັນຄົນບ້ານໃດ? ບ້ານເກັ່ງຫຼວງ. ບ້ານເກັ່ງຫຼວງນີ້. ອໍ ເວົ້າງ່າຍວ່າທາງເຈົ້າບ່າວນະກໍເປັນພີ່ນ້ອງກັບພີ່ອ້າຍເຈົ້າບໍ່ເຈົ້າ ຫຼືວ່າຄົນນີ້ບໍ່ ຫຼືວ່າຄົນລະຄົນ? ອໍ ອັນນີ້ນີ້ຄືເພິ່ນແຕ່ງເມືອເຮືອນບໍ່ແມ່? ໂດຍ. ອໍ ເວົ້າງ່າຍໆຄື ຄັນຢູ່ພີ້ນີ້ຄືແຕ່ງນີ້ຄືຕ້ອງເມືອເຮືອນຜົວ. ໂດຍ. ແມ່ນີ້ໄດ້ເມືອເຮືອນຜົວ ຫຼືຜົວມາສູ່ແມ່? ມາສູ່ກໍໄດ້ຫັ້ນແຫຼະລູກ. ບໍ່ ແມ່ເອງຫັ້ນນະ ແມ່ນະ ແມ່ນະ ພໍ່ມາສູ່ແມ່ບໍ່ ຫຼືວ່າແມ່ເມືອເຮືອນຜົວ? ບໍ່ ເມືອເຮືອນຜົວ. ແມ່ກໍເມືອເຮືອນຜົວຄືກັນ. ໂດຍ ແຕ່ງຄືກັນຫັ້ນແຫຼະແມ່. ອໍ ບໍ່ແມ່ນວ່າແບບວ່າຢ້ານວ່າຖ້າພໍ່ລາວມາເຮືອນຖ້າແມ່ຊິບໍ່ແມ່ນເນາະ. ອໍ ຖ້າແມ່ກໍເມືອເຮືອນພໍ່. ໂດຍ. ອໍ ໂດຍ ໂດຍ. ເວລາອ້າຍນ້ອງກໍຫຼາຍກໍຢູ່ຕ່າງຫາກ. ເວລາພີ່ນ້ອງເພິ່ນຫຼາຍກໍເຮົາກໍຢູ່ຕ່າງຫາກເນາະແມ່ເນາະ. ໂດຍ ໂດຍ. ແຍກເຮືອນຕ່າງຊີ້ເນາະ. ໂດຍ. ສ່ວນຫຼາຍນີ້ທາງນີ້ນີ້ຊິໄປເຮືອນຜົວນັ້ນລະເນາະ. ມັນກໍເປັນບາງຄົນ ບາງຄົນມັກໃຫ້ເຂົາສູ່ ເຂົາກໍສູ່. ໂດຍ. ແຕ່ກໍເປັນບາງຜູ້ຊາຍເຂົາຢາກມາສູ່. ໂດຍ. ແຕ່ວ່າຄົນລາວລຸ່ມນີ້ສ່ວນຫຼາຍນີ້ ເຂົາບໍ່ຢາກມາສູ່. ມັນກໍມີແຕ່ຄົນທາງນີ້ແຫຼະບໍ່ຢາກມາສູ່. ແຕ່ຢູ່ບ້ານ ຄືເອື້ອຍຜູ້ທີ່ເປັນເຈົ້າສາວເຂົາເຮັດງານດອງນີ້ ລາວເອົາຜົວຢູ່ພະລານ ຜົວລາວມາສູ່. ໂດຍ. ຄົນສ່ວນຫຼາຍຄົນລາວລຸ່ມຊິມາສູ່ເນາະແມ່ເນາະ. ໂດຍ. ເຂົາແຕ່ງແລ້ວເຂົາມາຢູ່ພີ້. ໂດຍ. ເຂົາມັກຊິມາຢູ່ເຮືອນເຮົາ. ແຕ່ວ່າຄົນລາວເທິງຄືເຮົານີ້ ເຂົາກໍມັກສູ່ກໍໄດ້ລູກ. ໂດຍ. ແຕ່ວ່າສ່ວນຫຼາຍຄົນທາງນີ້ເຂົາເຈົ້າບໍ່ຢາກມັກສູ່ເນາະແມ່ເນາະ. ໂດຍ. ແຕ່ຄົນລາວລຸ່ມນີ້ສ່ວນຫຼາຍຊິມາສູ່ເມຍຊີ້ນະ ມາຢູ່ພີ້. ລາວນະເປັນຄົນອັດສະພອນ ລຸງຖາມລາວພໍແຮງ ໃຊ່ເຈົ້າວ່າລາວຄົນພະລານ ບໍ່ແມ່ນ. ຖາມລາວມື້ວານນີ້ ຖາມກັນຄັກແນ່ເລີຍ ລາວບອກວ່າລາວຄົນອັດສະພອນ. ອັດສະພອນບ້ານຫຍັງ? ຈັກ ລືມບອກບ້ານນະ ແຕ່ວ່າລາວເມືອງອັດສະພອນ ລາວຄົນອັດສະພອນ. ບໍ່ ຖ້າມີແຟນ ຢາກມີແຟນຢູ່ພີ້ ຫຼືວ່າຢາກມີແຟນຄົນລາວລຸ່ມ? ລາວລຸ່ມກໍໄດ້ ຢູ່ພີ້ກໍໄດ້ ບໍ່ເປັນ. ເອົາ ຫົວໂຕໄດ້ສະລະ. ບໍ່ຕິເຂົ້າເປືອກບໍ່ເລືອກເຂົ້າສານ ເນາະ. ບໍ່ຕິເຂົ້າເປືອກບໍ່ເລືອກເຂົ້າສານ ເຂົ້າຫຍັງກໍເອົາ ວ່າແຕ່ກິນໄດ້. ໂດຍ. ບໍ່ຕິດຄໍ. ໂດຍ. ເອົາແທ້ໄດ໋ເຮີ້ຍ ຕິດຄໍນີ້ຄືໄດ້ຜົວບໍ່ດີນີ້ກໍເອົາໂລດແຫຼະເນາະແມ່ເນາະ. ສ່ຳຊິຮ້ອງຊິໄຫ້ເຈົ້າເອີຍ. ແທ້ ເວົ້າອີ່ຫຼີ. ແມ່ບໍ່ໄດ້ເວົ້າຫຍັງ ແລ້ວກໍມີແຕ່ຫາແມ່ທຸກຍາກກໍໄດ້ ຕາມໃຈລູກຫັ້ນແຫຼະ. ເອີ ຖ້າແມ່ລາວບໍ່ວ່າຫຍັງ ລາວວ່ານະ ຕາມໃຈລູກເລີຍ. ນ້ອງກໍບໍ່ໄດ້ຕິ ບໍ່ໄດ້ວ່າເລືອກຄົນລວຍຄົນຫຼໍ່ ຜູ້ໃດທີ່ວ່າແບບ ໂອ້ ກໍເລືອກຢູ່ແລ້ວລະ ໜ້າຕາມັນກໍຕ້ອງມາກ່ອນຢູ່ແຫຼະ ໂຕບໍ່ຕ້ອງເວົ້າຫົວ ໂຕບໍ່ຕ້ອງເວົ້າໃຫ້ມັນດູດີດອກ. ໂອ້ ຄັນຂີ້ໄລ່ໆ ຫູຫຼັງວີກແມ່ ໂຕຊິເອົາບໍ່? ເອົາ ກໍເອົາ. ເອີ ແບບຄົນຫຼໍ່ແຕ່ເຂົາບໍ່ໄດ້ຮັກເຮົາເດ້. ເອົາ ຈະມັນຮັກບໍ່ຮັກ ໂຕຊິໄປຮູ້ວ່າ ແຕ່ສິ່ງແລກໆ ໂຕກໍຕ້ອງເລືອກຄົນຫຼໍ່ກ່ອນແຫຼະໄປ ໜ້າຕາຕ້ອງມາກ່ອນ ຖືກໃຈໂຕກ່ອນແຫຼະ ໂຕຈຶ່ງນອນນຳໄດ້ນະ ແມ່ນບໍ່ສາວເວົ້າ ເນາະແມ່ເນາະ. ຫັ້ນ ໂອ້ຍ ຢ່າມາໂລກສວຍຫຼາຍ ເວົ້າຄວາມຈິງແດ່. ແທ້ແຫຼະ ຄັນໂຕບໍ່ມີຄວາມປື້ມ ໂຕຊິມັກບໍ່ຊະ? ເອົາ ຕ້ອງຮູ້ສຶກດີກັບເຂົາກ່ອນ. ເອີ ອ້າຍນີ້ຫຼໍ່ ອ້າຍຮູ້ສຶກແບບເປັນຕາແພງນູ່ນນີ້ນັ້ນ. ຫູຫຼັງບີກມາ ໄປເຈົ້າ ຄົນທີ່ມາຍາມຕາມ ຍ່າງຕາມເຂົາເຈົ້າ. ໂອ້ຍ ໂດຍ ໜຶ່ງມາເຂົາໜ້າຕາດີ ສອງມາເຂົາດີ ສອງມາເຂົາຮັກເຮົາຫຍັງຊີ້ ຄົນນິໄສດີ ຈິດໃຈຜົວຫັ້ນແຫຼະ. ໂດຍ ເນາະແມ່ເນາະ ຊ່າງເວົ້າລະ ໄດ້ໜ້າຕາດີ. ສົມມຸດວ່າເອົາ ສົມມຸດວ່າຫູຫຼັງອີກມາຮັກໂຕ ໂຕເອົາອະ ແບບໜ້າຕາເຂົາກໍສະເໝີກັນ ບໍ່ໄດ້ດຳ ບໍ່ໄດ້ຂາວ ແຕ່ວ່າເຂົານິໄສດີ ເຮົາກໍເອົາ ໄປຈ້າ ລັກວິກປັກ ແຂ້ວຫັກ ຄົນພິບານຍາວຕາ. ອ້າວ ແທ້ແຫຼະເນາະ ໂຕເວົ້າວ່າແນວໃດກໍໄດ້ ໂຕເວົ້າບໍ່ລື ບໍ່ຕິເຂົ້າເປືອກ ບໍ່ເລືອກເຂົ້າສານ ໂຕຢ່າເວົ້າເດີບັດນີ້ເດີ ໃຜຖາມໂຕຢ່າເວົ້າຈັກເທື່ອບັດນີ້ນະ. ຜ່ານມານີ້ກໍເຫັນແລ້ວ ເອົາຜົວເຫັນລູກແຕ່ນ້ອຍ. ໂດຍ. ເຂົ້າໂຮງຮຽນກໍອອກ. ເຂົ້າໂຮງຮຽນກໍອອກ ບັດນີ້ເລືອກໃຫ້ມັນເປັນແດ່ບັດນີ້ນະ. ຈັກຊິເລືອກໃຜ ບໍ່ມີຮອດຄົນມັກລູກເອີຍ. ໂອ້ຍ ມັນກໍຕ້ອງມີແຫຼະ ໂຕແມ່ນຄົນຂີ້ຮ້າຍ ເວົ້າຄືເນາະ. ຂີ້ຮ້າຍເຂົາຈຶ່ງບໍ່ມັກລູກເອີຍ ບໍ່ມີຮອດຄົນ. ຮູ້ແລ້ວ ຮູ້ແລ້ວ ສາເຫດນະ ຮູ້ແລ້ວ ບໍ່ບອກກໍໄດ້ລະບັດນີ້ນະ ລຸງຮູ້ແລ້ວ ສາເຫດໜຶ່ງມາຢາກຈັດວັນເກີດ ສອງມາຢາກສ້ອມໂທລະສັບ ສອງຈິດສອງໃຈກໍເລີຍໄຫ້ນ້ຳຕາພັງອອກມາ. ໂອ້ຍ ລຸງເວົ້າກັນແລ້ວ ໄອ້ຫົວນະ ລຸງຊິອອກ 50 ພັນ ໃຫ້ຫົວອອກ 100,000 ຊື້ເຄ້ກມາເປົ່າໃຫ້ມື້ແລງນີ້ເນາະ ແມ່. ໂດຍ. ເອົາແທ້ເລີຍເຮີ້ຍ ເນາະ ຜູ້ຫຼັງວີກແມ່ກໍຍັງຊິເອົາຢູ່ເດ້ ຟັນໜ້າອອກສອງເຫຼັ້ມ ໂຕກໍຊິເອົາ ເອົານັ້ນ ເນາະແມ່ເນາະ ໃຜຊິເອົາ ຄົນໃກ້ເຈົ້າບ່າວ ເອີຍ ແກ້ວ. ອັນໃດກໍເວລາປ້ອນໄຂ່ຈະວ່າແຂ້ວອອກບາດນີ້ ໂອ້ຍ ພີ່ນ້ອງເອີຍ ເຈັບເສັ້ນ ແຂ້ວຫາຍໄປ ເຈັບ ເຈັບເສັ້ນນຳເດ້ນະ. ໂດຍ ເອົາ ໂອເຄ ໂອເຄ ເອົາ ສະບາຍດີພີ່ນ້ອງ. ປ້ອນໄຂ່ຈັກໂມງເນາະ ເຈົ້າຢ່າຄິດໄປພັງງານ. ເອົາ ໂອເຄ ໂອເຄ ເອົາ ສ່ຳນີ້ແຫຼະ ເອົາ ສະບາຍດີປ້າລຸງເດີ. ສະບາຍດີ. ໂດຍ ດຽວຈັ່ງເອົາເດີເນາະ. ໂດຍ. ບໍ່ຟ້າວລະຫວາ? ບໍ່. ໂດຍ ເນາະ ພີ່ນ້ອງເນາະ ຮູ້ຕົ້ນປາຍສາເຫດແລ້ວລະ ທີ່ນ້ອງເພິ່ນນ້ຳຕາພັງ. ມື້ນີ້ເປັນວັນເກີດອີ່ຫຼ້າເພິ່ນເນາະ ພີ່ນ້ອງເນາະ. ນ້ອງກະໂທລະສັບເສຍແດ່ວ່າຊັ້ນວ່າ. ສູ້ໆ ພີ່ນ້ອງເອີຍ. ເອົາ ແນວໃດກໍຕາມແຕ່ເນາະ ພີ່ນ້ອງເນາະ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ. ຝາກຂອບມຸກຂອບໃຈຫຼາຍໆເດີ FC ຜູ້ໃຫຍ່ໃຈດີ. ໃກ້ຊິຮອດປີໃໝ່ແລ້ວ ຢູ່ດີມີແຮງ ເດີນທາງກັບບ້ານກັບຊ່ອງຕະຫຼອດປອດໄພເນາະ. ໄປໃສມາໃສກໍຂໍໃຫ້ປະສົບຄວາມສຳເລັດທຸກສິ່ງຢ່າງເດີເນາະ. ສິ່ງສຳຄັນກໍສຸຂະພາບພະລາໄມ ສຸຂະພາບຮ່າງກາຍແຂງແຮງຕະຫຼອດປີຕະຫຼອດໄປ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.